ການພັດທະນາທາງລົດໄຟບໍ່ແມ່ນພຽງແຕ່ເລື່ອງການຂົນສົ່ງເທົ່ານັ້ນ, ແຕ່ຍັງເປັນຕົວຂັບເຄື່ອນການຫັນເປັນເສດຖະກິດທັນສະໄໝ, ການຂະຫຍາຍຕົວຂອງຂະແໜງບໍລິການ ແລະ ການທ່ອງທ່ຽວ, ຊຶ່ງຈະຊ່ວຍເສີມສ້າງບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນ. ໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ສື່ມວນຊົນ, ໂດຍໄດ້ສະຫຼຸບໝາກຜົນອັນພົ້ນເດັ່ນຂອງວຽກງານທາງລົດໄຟ ທີ່ກາຍເປັນຫົວຈັກຫຼັກໃນການຂັບເຄື່ອນເສດຖະກິດຂອງຊາດ, ພ້ອມທັງເປີດເຜີຍແຜນການຂະຫຍາຍໂຄງຂ່າຍໂຄງລ່າງໃນໄລຍະ 5 ປີຕໍ່ໜ້າ. ຕົວເລກສະຖິຕິປະຫວັດສາດທາງລົດໄຟລາວ-ຈີນ ແຕ່ 2021 ຫາ 2025. ນັບແຕ່ເປີດບໍລິການຢ່າງເປັນທາງການໃນວັນທີ 3 ທັນວາ 2021, ທາງລົດໄຟລາວ-ຈີນໄດ້ສ້າງຜົນປະໂຫຍດມະຫາສານໃຫ້ແກ່ການຂົນສົ່ງ ແລະ ການບໍລິການຂອງລາວ. ການຂົນສົ່ງຜູ້ໂດຍສານສະເພາະພາຍໃນ ສປປ ລາວ ບັນລຸ 12 ລ້ານເທື່ອຄົນ, ຂະນະທີ່ຕະຫຼອດເສັ້ນທາງ ວຽງຈັນ-ຄຸນໝິງ ຂົນສົ່ງໄດ້ສູງເຖິງ 62 ລ້ານເທື່ອຄົນ. ການຂົນສົ່ງສິນຄ້າ ສາມາດລຳລຽງສິນຄ້າໃນ ສປປ ລາວ ໄດ້ 16 ລ້ານໂຕນ ແລະ ຕະຫຼອດເສັ້ນທາງສູງເຖິງ 72 ລ້ານໂຕນ, ຊຶ່ງຊ່ວຍຫຼຸດຜ່ອນທັງຕົ້ນທຶນ ແລະ ເວລາໄດ້ຢ່າງຫຼວງຫຼາຍ. ດ້ານການທ່ອງທ່ຽວ ແລະ ເງິນຕາ ສາມາດດຶງດູດນັກທ່ອງທ່ຽວສາກົນເຂົ້າມາໃນລາວໄດ້ເຖິງ 12.5 ລ້ານຄົນ, ສ້າງລາຍຮັບເປັນເງິນຕາຕ່າງປະເທດເຂົ້າສູ່ລະບົບເສດຖະກິດໄດ້ກວ່າ 2.6 ຕື້ໂດລາສະຫະລັດ. ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຢືນຢັນຢ່າງໜັກແໜ້ນວ່າ ວຽກງານທາງລົດໄຟໃນປັດຈຸບັນ ບໍ່ແມ່ນພຽງແຕ່ເລື່ອງການຂົນສົ່ງເທົ່ານັ້ນ, ແຕ່ເປັນຫົວຈັກຫຼັກທີ່ສຳຄັນທີ່ສຸດໃນການຊຸກຍູ້ແຮງການເຕີບໂຕເສດຖະກິດ, ການບໍລິການ ແລະ ການທ່ອງທ່ຽວ. ວິໄສທັດນີ້ຈະນຳພາ ສປປ ລາວ ກ້າວໄປສູ່ຄວາມທັນສະໄໝ ແລະ ສ້າງຄວາມເຂັ້ມແຂງໃນເວທີສາກົນຢ່າງສະຫງ່າງາມ. ດ້ານເປົ້າໝາຍຍຸດທະສາດໃນອະນາຄົດໄລຍະແຕ່ 2026 ຫາ 2030 ຈະຂະຫຍາຍໂຄງຂ່າຍເຊື່ອມຈອດພາກພື້ນ. ເພື່ອສືບຕໍ່ຜັນຂະຫຍາຍໝາກຜົນດັ່ງກ່າວ, ລັດຖະບານໄດ້ວາງແຜນຍຸດທະສາດໄລຍະ 5 ປີຕໍ່ໜ້າ ທີ່ມີເປົ້າໝາຍຢ່າງຊັດເຈນດັ່ງນີ້. ເປົ້າໝາຍການທ່ອງທ່ຽວ, ສູ້ຊົນດຶງດູດນັກທ່ອງທ່ຽວສາກົນໃຫ້ບັນລຸ 22 ລ້ານຄົນ, ຄາດຄະເນລາຍຮັບ 8 ຕື້ໂດລາ ແລະ ນັກທ່ອງທ່ຽວພາຍໃນ 11 ລ້ານເທື່ອຄົນ, ຄາດຄະເນລາຍຮັບ 5 ຕື້ໂດລາ. ຈະເລີ່ມການກໍ່ສ້າງທາງລົດໄຟໃໝ່, ຄາດວ່າຈະເລີ່ມລົງມືກໍ່ສ້າງທາງລົດໄຟລາວ-ຫວຽດນາມ ໄລຍະແຕ່ແຂວງຄຳມ່ວນຫາຊາຍແດນຫວຽດນາມ ໃນຕົ້ນປີ 2026 ນີ້. ການເຊື່ອມຕໍ່ພາກໃຕ້ ເລີ່ມສຶກສາຄວາມເປັນໄປໄດ້ຂອງເສັ້ນທາງວຽງຈັນ-ປາກເຊ ແຂວງຈຳປາສັກ, ເຊິ່ງໂຄງການນີ້ຈະຜ່ານບັນດາແຂວງຕ່າງໆຂອງພາກໃຕ້ລາວ ເພື່ອເຊື່ອມໂຍງພື້ນຖານໂຄງລ່າງໃຫ້ທົ່ວເຖິງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ບັນດາແຂວງພາກໃຕ້ລາວ. ສູນກາງດ້ານໂລຈິສຕິກ ເນັ້ນການເຊື່ອມຕໍ່ລະຫວ່າງທາງລົດໄຟລາວ-ໄທ ແລະ ລາວ-ຈີນໃຫ້ມີຄວາມຄ່ອງຕົວ ເພື່ອຜັກດັນໃຫ້ລາວກາຍເປັນຈຸດຍຸດທະສາດດ້ານການຂົນສົ່ງຂອງອາຊຽນ. ສຳລັບແຜນໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຈະເລີ່ມລົງມືກໍ່ສ້າງໃນປີ 2026 ໄລຍະທາງໃນ ສປປ ລາວ 452 ກິໂລແມັດ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດ ປີໂຕລຽມ ເທຣດດິ້ງ ລາວ ມະຫາຊົນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ໃນວັນທີ 3 ທັນວາ 2025 ນີ້ວ່າ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ແຕ່ນະຄອນຫຼວງວຽງຈັນ ຫາ ວຸງອາງ ແຂວງຮ່າຕິງ ສສ ຫວຽດນາມ ເປັນໂຄງການທີ່ສອດຄ່ອງກັບນະໂຍບາຍຂອງສອງພັກລັດຖະບານລາວ-ຫວຽດນາມ ວ່າດ້ວຍການຍົກສູງການພົວພັນຮ່ວມມືດ້ານເສດຖະກິດ, ການຄ້າ, ລວມໄປເຖິງການຂົນສົ່ງ, ໂລຈິສຕິກ, ທັງເປັນໂຄງການຍຸດທະສາດວ່າດ້ວຍການຫັນປະເທດລາວ ຈາກປະເທດບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງ, ເຊື່ອມຈອດການຂົນສົ່ງ, ການຄ້າ ແລະ ອື່ນໆ. ມາຮອດປັດຈຸບັນ, ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາ, ອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90 ເປີເຊັນ, ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026 ນີ້ ແລະ ຄາດວ່າຈະໃຫ້ສຳເລັດໃນປີ 2030. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນ ຫາທ່າເຮືອວຸງອາງ ແຂວງຮ່າຕິງ ສສ ຫວຽດນາມ ມູນຄ່າປະມານ 6.6 ຕື້ໂດລາສະຫະລັດ. ໂຄງການມີໄລຍະທາງທັງໝົດໃນ ສປປ ລາວ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງ ຄື ເສັ້ນທີ 1 ຈາກເມືອງທ່າແຂກ ແຂວງຄຳມ່ວນ ສປປ ລາວ ເຖິງຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ. ເສັ້ນທີ 2 ແຕ່ນະຄອນຫຼວງວຽງຈັນ ຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນເບື້ອງ ສສ ຫວຽດນາມ ມີຄວາມຍາວປະມານ 119 ກິໂລແມັດ. ນອກຈາກນັ້ນ, ແຜນພາຍໃນກໍໄດ້ເລີ່ມມີການສຶກສາຄວາມເປັນໄປໄດ້ຂອງເສັ້ນທາງນະຄອນຫຼວງວຽງຈັນ ຫານະຄອນປາກເຊ ແຂວງຈຳປາສັກ, ເຊິ່ງໂຄງການນີ້ຈະຜ່ານບັນດາແຂວງຕ່າງໆຂອງພາກໃຕ້ລາວ ເພື່ອເຊື່ອມໂຍງພື້ນຖານໂຄງລ່າງໃຫ້ທົ່ວເຖິງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ບັນດາແຂວງພາກໃຕ້ລາວ. ຈາກທັງໝົດທີ່ກ່າວມາໄດ້ສະແດງໃຫ້ເຫັນວ່າ ໂຄງການທາງລົດໄຟລາວ-ຈີນ ແລະ ແຜນຍຸດທະສາດການຂະຫຍາຍໂຄງການທາງລົດໄຟຂອງ ສປປ ລາວ ນັ້ນ ມີຜົນງານ ແລະ ແຜນການທີ່ຊັດເຈນ ເພື່ອເຊື່ອມໂຍງບັນດາປະເທດຕ່າງໆໃນອາຊຽນ ແລະ ປະເທດອື່ນໆໃນອາຊີ ລວມເຖິງຢູໂຣບດ້ວຍ, ເຊິ່ງຈະຊ່ວຍເສີມສ້າງບົດບາດຂອງລາວໃນເວທີພາກພື້ນ ແລະ ສາກົນຫຼາຍຍິ່ງຂຶ້ນ. ຂອບໃຈທີ່ຕິດຕາມຮັບຊົມຊ່ອງ Modernize. ຝາກທຸກທ່ານຝາກກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ພາດຂ່າວສານ ແລະ ເນື້ອໃນສາລະດີໆຈາກຊ່ອງຂອງເຮົາ. ສະບາຍດີ.